ໂອເຄ ສະຫວັດດີເນາະ ສະບາຍດີພໍ່ແມ່ພີ່ນ້ອງຢູ່ທັງໃນປະເທດ ແລະ ນອກປະເທດເນາະ. ຫຼາຍຄົນອາດຈະຊິເຫັນໃນຄລິບໂຕນີ້ເນາະ ເຂົາເອົາລົງປະມານວ່າ 2 ຊົ່ວໂມງກວ່າໆນີ້ແຫຼະ ທີ່ ສສ ຫວຽດນາມຖືກຜົນກະທົບນ້ຳຖ້ວມບ້ານເມືອງຂອງເຂົາຫັ້ນ ບໍ່ຈັກຖ້ວມເຮືອນ ບໍ່ຈັກຖ້ວມອີ່ຫຍັງລະ ສຳມະປະສຳມະປີເລີຍ ບໍ່ຈັກຖ້ວມເດັກນ້ອຍ ບໍ່ຈັກຜູ້ໃຫຍ່ ບໍ່ຈັກເປັດໄກ່ໝູໝາ ເງິນຄຳດຳແກ້ວກໍເອົາໄປເບິດ ບໍ່ເຫຼືອພໍອັນ. ຜູ້ຮ້ອງກໍຮ້ອງ ຜູ້ໄຫ້ກໍໄຫ້ນະ ກໍບໍ່ຕິນະ ໂຕນີ້ນີ້ ກໍເປັນຕາຍຕົນເຂົາ ຕົນຊາດ ບໍ່ວ່າຢູ່ຈຸດໃດກໍຄືກັນຫັ້ນແຫຼະ. ອັນນີ້ ຄັນມັນຕົກແນວນີ້ນີ້ ປະເທດລາວເຮົາອາດຈະຊິມີຈຸດໃດຈຸດໜຶ່ງຄືກັນ ມັນກໍຖ້ວມ ຄັນວ່າມັນບໍ່ເຊົາຕົກນີ້ ຕົກໝົດມື້ໝົດຄືນແນວນີ້ນີ້ ມີຫຍັງກໍຫຼາຍໆຄົນໃຫ້ກຳລັງໃຈໃຫ້ເຂົາແດ່ ຝາກກົດໄລກົດແຊ ເພື່ອໃຫ້ເຂົາມີກຳລັງໃຈສູ້ຕໍ່ໄປ ເພື່ອໃຫ້ຜ່ານວິກິດການໂຕນີ້ໃຫ້ມັນໄດ້. ຂໍຂອບໃຈ.